ເຂົ້າມາທາງດ້ານໃນເນາະ ກໍຮູ້ສຶກກວ້າງຂວາງເນາະ ພື້ນທີ່ມີບ່ອນວາງແຂນຫຍັງຄົບຈົບເຈືອ. ຄອນໂຊນໜ້າເນາະ ໜ້າປັດເນາະ ແຜງຂໍ້ມູນການຂັບຂີ່ຕ່າງໆ ກໍຈະຢູ່ໃນນີ້ ຂະໜາດ 7 ນິ້ວເນາະ. ໜ້າຈໍມິເຕີກໍສະຫວ່າງ ໜ້າຈໍອອດິໂອກໍແຮງສະຫວ່າງເນາະ. ຕົວນີ້ເປັນໜ້າຈໍດຽວກັນກັບລົດອາວພາດເລີຍ ລົດຫຼູ. ໜ້າຈໍອອດິໂອກໍເຮັດວຽກຄຽງຄູ່ກັບເຄື່ອງສຽງ JBL ເນາະ ເຊິ່ງໃຜສາຍຫຼິ້ນດົນຕີກໍຈະຮູ້ຢູ່ແລ້ວເນາະວ່າລຳໂພງ JBL ນີ້ຖືວ່າເປັນລຳໂພງທີ່ຄຸນນະພາບສູງ. ອັນນີ້ຈະເປັນກ້ອງມອງຫຼັງ ຫຼືເບື້ອງຫຼັງແບບດິຈິຕອນເນາະ ຕົວນີ້ເລີຍເນາະ. ສຳລັບລຸ້ນຂອງເຮົາເນາະ All Wheel Drive ຫຼືຂັບເຄື່ອນສີ່ລໍ້ຕະຫຼອດເນາະ ມີ X Mode ເຊິ່ງບໍ່ໄດ້ມີໃນລຸ້ນອື່ນໆ. ລົດຄັນນີ້ບໍ່ໄດ້ເປັນແຕ່ລົດໄຟຟ້າທຳມະດາເນາະ ແຕ່ເປັນລົດໄຟຟ້າທີ່ນຳປະສິດທິພາບທຸກຢ່າງມາໃຫ້ທ່ານສຳຜັດໄດ້ ບໍ່ວ່າຈະເປັນມໍເຕີຄູ່ໜ້າຫຼັງ ຂັບເຄື່ອນສີ່ລໍ້ ຂັບໄປດ້ວຍໄລຍະທາງໄກສຸດເຖິງ 570 ກິໂລແມັດ ຕາມມາດຕະຖານຢູໂຣບ. ທຸກຄົນສາມາດເຂົ້າໄປສູນ ແລະ ຕົວແທນຈຳໜ່າຍ ສາມາດທົດລອງຂັບຂີ່ໄດ້ ແລະ ສຳຜັດຕົວຈິງວ່າສິ່ງທີ່ເຮົາເວົ້າມານີ້ແທ້ຫຼືບໍ່. ແລະ ກະຢາກໃຫ້ທຸກຄົນນີ້ຝາກຕິດຕາມ, ຝາກກົດໄລ, ກົດແຊ ແລະ ຕິດຕາມເພຈໂຕໂຍຕ້າລາວຂອງພວກເຮົາຕໍ່ໄປ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຂໍຂອບໃຈ.